ບັດນີ້ເນາະ ປະຫວັດສາດເນາະ ປະຫວັດສາດ 4000 ຫາ 5000 ປີເນາະ. ເຮົາຕ້ອງຮູ້ເນາະວ່າສະໄໝແຕ່ກີ້ນີ້ມັນມີແຕ່ສາສະໜາຜີເນາະ ລະໃນສ່ວນຂອງໄທດຳເນາະ ອັນໝູ່ນີ້ຈະເປັນໄທແດງເນາະ ແຕ່ວ່າເຮົານີ້ຈະເປັນໄທດຳ. ໃນທີ່ນີ້ນະ ສາສະໜາຜີຂອງຄົນບູຮານນັ້ນນະ ຂອງຄົນໄທດຳບູຮານນີ້ ບໍ່ແມ່ນວ່າຈະເປັນແບບຜີແບບວ່າເຮົາເຫັນໃນໜັງຊຸມື້ນີ້ເນາະ ຈະແບບວ່າໜ້າເລະ ໜ້າເປື້ອນ ແບບ ຫຼືຜີມາຫຼອກກັນ ຫຼືວ່າຜີອີ່ຫຍັງນະ ມັນຈະບໍ່ເປັນແນວນັ້ນເນາະ. ຄືຄົນບູຮານສະໄໝແຕ່ກີ້ຫັ້ນນະ ຄຳວ່າຜີນີ້ ອັນນະ ທຽບໄດ້ກັບວ່າເປັນສິ່ງສັກສິດຫັ້ນນະ ເປັນສິ່ງສັກສິດທີ່ແບບວ່າບໍ່ສາມາດເຫັນໄດ້ດ້ວຍຕາ ບໍ່ເຫັນໄດ້ດ້ວຍຕາ ແຕ່ວ່າ ແຕ່ຮູ້ວ່າມັນມີຈິງຫັ້ນນະ. ແລ້ວແມ່ນຫຍັງເຮົາກໍແທນໃສ່ຄຳວ່າຜີໝົດ. ສົມມຸດວ່າສິ່ງທີ່ສູງສຸດທີ່ປົກຄຸມເຮົາຢູ່ເນາະ ເຮົາຈະເອີ້ນວ່າອັນນະ ຜີແຖນເນາະ ຄືແຖນ ແຖນ ຫຼືວ່າສຽງໄທດຳເຮົາເອີ້ນນັ້ນ ມັນຈະພຽນໆເນາະ ແຖວທາງເໜືອເຮົາເຂົາຈະເອີ້ນຖຽນບໍຊີ້ນະ ຖຽນຫຼືແຖນນີ້ແຫຼະ. ແລ້ວກະຢູ່ນຳປ່າເຂົາປ່າໄມ້ເນາະ ກໍຈະມີຜີໄມ້ເນາະ ຜີປ່າ ຜີດົງ ອີ່ຫຍັງຕ່າງໆຫັ້ນນະ ຜີເຍົ້າ ຜີເຮືອນ ຄືຜີນີ້ມີທຸກບ່ອນຫັ້ນນະ ແຕ່ເຮົາບໍ່ຮູ້ດອກວ່າຮູບຮ່າງໜ້າຕາເປັນແບບໃດ ຮູ້ແຕ່ວ່າມີຫັ້ນນະ. ຄືສະໄໝແຕ່ກີ້ເນາະ ທາງຄົນໄທລືເນາະ ເຂົາເຈົ້າກໍຈະມີອັນນະ ເອີ້ນວ່າຜີນີ້ບໍ່ແມ່ນວ່າຊິແມ່ນຜີມາຫຼອກ ຫຼືວ່າຜີທີ່ຈະແບບຮ້າຍຢ່າງດຽວເນາະ ຜີນີ້ກໍມີທັງດີ ແລ້ວກໍທັງບໍ່ດີເນາະ. ແລ້ວຜີແຖນ ແຖນນີ້ໝາຍເຖິງສິ່ງສູງສຸດເນາະ ຂອງຄົນໄຕດຳ ຫຼືວ່າຄົນເຜົ່າໄຕ ເຂົາເຈົ້າຈະນັບຖືສິ່ງສູງສຸດ ເຂົາເຈົ້າມີຄວາມເຊື່ອວ່າເຂົາເຈົ້າມາເກີດກະຍ້ອນແຖນເນາະ ກໍຄືເຂົາເຈົ້າມາຈາກສະຫວັນ ເຂົາເຈົ້າມາຈາກຟ້າເບື້ອງບົນເນາະ. ແລ້ວກະຫຼັງຈາກທີ່ວ່າເຮົາມາເກີດແລ້ວ ເວລາເຮົາຕາຍໄປ ກໍຄືເຮົາກໍຈະໄດ້ກັບໄປຢູ່ນຳແຖນຄືເກົ່າເນາະ. ແລ້ວຕໍ່ມາມັນຈະມີຕຳນານທີ່ແຕກຕ່າງອອກ ເພາະວ່າມັນແບ່ງແຍກເປັນຫຼາຍໆເຜົ່າເນາະ ກໍເລີຍເລີ່ມມີການຮັບເອົາວັດທະນະທຳຂອງພາມ ແລ້ວກະຮິນດູເຂົ້າມານຳເນາະ ຈຶ່ງມີຕຳນານມັນຈຶ່ງປ່ຽນເປັນວ່າແຖນນີ້ກາຍເປັນພະຍາເນາະ ກໍຄືເລີ່ມມີການບໍ່ໄດ້ຢູ່ກັນເປັນກົກເຫຼົ່າແລ້ວເນາະ ກໍຈະເລີ່ມມີກະສັດຂຶ້ນມາເນາະ ເລີ່ມມີແນວຄິດທີ່ແບບວ່າມີຊົນຊັ້ນວັນນະເນາະ ແລ້ວກໍມີເຈົ້າພະຍາ ມີກະສັດປົກຄອງ ແລ້ວກໍຈຶ່ງວ່າມີຕຳນານເລື່ອງວ່າພະຍາແຖນເນາະ. ທີ່ຈິງແຖນນີ້ບໍ່ໄດ້ມີແບບ ບໍ່ໄດ້ມີຫົວໜ້າທີ່ເປັນຄົນດອກເນາະ ອັນນີ້ຊາເຮົາ